ມາມື້ນີ້ກໍຊິມາເລົ່າ EP 2 EP 2 ກະຕອນນີ້ທຸກຄົນກໍນອນໝົດແລ້ວເນາະ, ລູກຊາຍກໍນອນ, ແຟນກໍນອນ. ມື້ນີ້ກໍຊິມາຕໍ່ EP 2 ທີ່ໄດ້ເລົ່າຄ້າງໄວ້ເນາະ. ຂໍຍ້ອນໄປຕອນທີ່ເຈົ້າຂອງແບບໄປທ່ຽວກັບມາແລ້ວເນາະ, ແຕ່ວ່າກໍຊິບໍ່ເວົ້າອັນວ່າໂຮງແຮມໃດ ຫ້ອງອີ່ຫຍັງເນາະ, ບໍ່ບອກຫ້ອງ ແລ້ວກໍບໍ່ບອກອັນໂຮງແຮມໃດເນາະ. ຈິງໆ ໂຮງແຮມນີ້ກໍໄປນອນຫຼາຍເທື່ອແລ້ວໃດເນາະ, ທຸກຄັ້ງອອກໄປກໍຊິໄປນອນເພື່ອຄວາມສະດວກສະບາຍຊີ້ນະ. ໄປມື້ນັ້ນນະ ເຈົ້າຂອງກໍບໍ່ເຄີຍເຊັກ ກໍບໍ່ເຄີຍຮູ້ອັນປະຫວັດແບບໃດດອກ, ກໍບໍ່ໄດ້ສົນໃຈນະ, ບໍ່ໄດ້ເຊັກເບິ່ງປະຫວັດມັນແບບໃດອີ່ຫຍັງແບບນີ້ນະ. ໄປຮອດກໍຄືໄປເປີດແລ້ວກໍນອນເລີຍຊີ້ນະ. ຫຼັງຈາກກັບຈາກອັນໄປທ່ຽວກັບມາແລ້ວ ເຈົ້າຂອງກໍຂຶ້ນຫ້ອງ, ເຊິ່ງພໍ່ຢູ່ຫັ້ນກໍຍ່າງນຳຫຼັງນີ້ແຫຼະເນາະ. ພໍເປີດຫ້ອງເຂົ້າໄປປຸບແມ່ນບໍ່, ໂທລະທັດນະ ທີວີກໍຊິເປີດເປັນແສງສີຟ້າໆເນາະ, ກໍຊິເປີດ ກໍຊິເປັນຂ່າວຕົວເກົ່ານັ້ນແຫຼະ, ຈະຂ່າວຫຍັງກໍລືມໄປແລ້ວເນາະ, ເປັນຂ່າວຕົວເກົ່າຫັ້ນ. ທີນີ້ເຈົ້າຂອງກໍວ່າບໍ່ເອະ ກໍມີແບບວ່າ ເອົ້າ ກະເປັນຫຍັງວະ ຄືຍັງບໍ່ໄດ້ສຽບອັນກາດອີ່ຫຍັງ ອັນໂທລະທັດຄືເປີດຊັ້ນນະ. ລະຫັນໄປຫາພໍ່ຢູ່ຫັ້ນ, ພໍ່ຢູ່ຫັ້ນວ່າ ພໍ່ຢູ່ຫັ້ນກໍບໍ່ເວົ້າຫຍັງ ມີແຕ່ແນມເບິ່ງລະ ໂທລະທັດເປີດຫຍັງປະມານນີ້ນະ. ກໍຄິດວ່າ ເອີ ຊ່າງບໍ່ຖາມຊີ້ນະ, ຊຶ່ງລາວກໍຮູ້ແລ້ວແຫຼະ ລາວເອະ ລາວຮູ້ແລ້ວ ແຕ່ລາວບໍ່ເວົ້າໃຫ້ເຮົາຟັງ ເພາະວ່າລາວກໍຢ້ານເຮົາຢ້ານຈັ່ງຊີ້ເນາະ. ແລ້ວບັດນີ້ເຈົ້າຂອງກໍໄປສຽບກາດ, ໄປສຽບກາດປຸບ ໄຟບໍ່ເປີດເດ້, ໄຟນະ ໄຟບໍ່ເປີດ, ແຕ່ວ່າແອ ມີແຕ່ແອ, ແອຫັ້ນເປີດ ແຕ່ໄຟດັບ ໄຟບໍ່ຂຶ້ນ. ເຮັດຈັ່ງໃດກໍບໍ່ຂຶ້ນເນາະໄຟ, ເປີດຈັ່ງໃດກໍບໍ່ໄດ້, ເປີດຈັ່ງໃດ ອັນສຽບ ຫຼືວ່າປິດເປີດບ່ອນສະວິດໄຟ ກໍໄປປິດໄປເປີດເບິດທຸກອັນ ບໍ່ໄດ້. ບໍ່ໄດ້ກໍເລີຍໂທໄປທີ່ເຄົາເຕີເນາະວ່າ ອັນຫ້ອງມັນ ອັນໄຟບໍ່ມີວ່າຊັ້ນ, ໄຟມັນບໍ່ໄດ້ ອັນນັ້ນມັນ ອັນແອມັນໄດ້ ແຕ່ວ່າໄຟບໍ່ໄດ້, ໂທລະທັດຫັ້ນເປີດຢູ່ວ່າຊັ້ນ, ໂທລະທັດເປີດຢູ່. ລະໂທໄປຫາເຂົາເຈົ້ານະ, ເຂົາເຈົ້າວ່າຫ້ອງເບີໃດຊັ້ນນະ, ກໍບອກຫ້ອງເຂົາເຈົ້າເນາະ. ພໍບອກຫ້ອງເຂົາເຈົ້າຮຽບຮ້ອຍເນາະ ບັດນີ້ ແລ້ວເຂົາເຈົ້າກໍເລີຍວ່າ ເອີ ດຽວຊິຂຶ້ນໄປເບິ່ງໃຫ້ວ່າຊັ້ນນະ. ຊົ່ວດົນໜຶ່ງເຂົາເຈົ້າກໍຂຶ້ນມາ ແລ້ວກໍຂຶ້ນມາສອງຄົນ, ເຂົາເຈົ້າຂຶ້ນມາສອງຄົນ ຂຶ້ນມາອັນ ມາຖາມເນາະ, ແລ້ວເຂົາກໍມາເຮັດໃຫ້ເດ້, ກໍມາທຳທ່າແປງ ແປງ ແປງຈັ່ງຊັ້ນຊີ້ແຫຼະ. ແປງແລ້ວບັດນີ້ຫັ້ນ ເຂົາລະຖາມວ່າ ເຈົ້າໄດ້ອັນສຽບໄດບໍ່ວ່າຊັ້ນ. ເຈົ້າຂອງວ່າ ບໍ່ ບໍ່ໄດ້ສຽບເດ້, ໄດກໍບໍ່ໄດ້ມີເດ້ລະ, ບໍ່ມີໄດ, ແຕ່ວ່າມີເຕົາ ບໍ່ແມ່ນເຕົາລີດນີ້ກໍ ອັນມີອັນລີດຜົມ, ແຕ່ວ່າມີແນວລີດຜົມ ແຕ່ວ່າຍັງບໍ່ໄດ້ລີດເທື່ອ ຫຍັງປະມານນີ້ນະ, ເພາະວ່າເຈົ້າຂອງກໍມັດຜົມ ມ້ວນຜົມໄວ້ເນາະ. ເຂົາກໍພະຍາຍາມເຮັດໃຫ້ສັກພັກໜຶ່ງຫັ້ນແຫຼະ. ແລ້ວບັດນີ້ຫັ້ນ ເອີ ຄ່າຈັ່ງຊີ້ຫັ້ນ ຈິງໆ ອັນທີແລກ ອັນພໍ່ຢູ່ຫັ້ນວ່າ ເອີ ຊັ້ນກໍບໍ່ເປັນຫຍັງດອກ ນອນໄດ້ຢູ່ ພໍ່ຢູ່ຫັ້ນວ່າຊັ້ນ. ແລ້ວຜູ້ໜຶ່ງລະ ເອີ ນ້ຳກໍບໍ່ໄດ້ອາບເລີຍເນາະ, ບໍ່ໄດ້ອາບນ້ຳ ຊິອາບຈັ່ງໃດ ຫ້ອງນ້ຳມັນກໍມືດໆຫັ້ນນະ ລາວວ່າຊີ້ນະ, ຫ້ອງນ້ຳມັນກໍມືດໆ ຊິອາບຈັ່ງໃດຊັ້ນ. ກໍເລີຍວ່າ ເອີ ຖ້າຈັ່ງຊັ້ນກໍດຽວຊິປ່ຽນຫ້ອງໃຫ້ ກໍຈັ່ງວ່າຊີ້ນະ, ດຽວຊິປ່ຽນຫ້ອງໃຫ້ ເອົາຫ້ອງເບີນີ້ຊັ້ນເດ. ພໍຫຼັງຈາກເຂົາເຈົ້າເວົ້າແລ້ວເນາະ ເຂົາເຈົ້າກໍພາກັນຍ່າງລົງໄປແລ້ວເດ້ ສອງຄົນເຂົາຍ່າງລົງໄປ ແລ້ວເພິ່ນວ່າປ່ຽນຫ້ອງເນາະ, ເຈົ້າຂອງກໍຍ່າງນຳເຂົາໄປ. ຍ່າງນຳເຂົາໄປແລ້ວກໍເລີຍເຂົາວ່າ ເອົ້າ ເຈົ້າຄືບໍ່ເອົາອັນກະແຈຫ້ອງລົງມານຳ ເພິ່ນວ່າ. ອໍ ໂອເຄ ໂອເຄ ເອົາກະແຈຫ້ອງວ່າຊັ້ນ. ເຈົ້າຂອງກໍແລ່ນຂຶ້ນໄປ ອັນຂຶ້ນລິບໄປເນາະ, ແລ້ວກໍໄປເອົາກະແຈຫ້ອງ, ໄປເອົາກະແຈຫ້ອງ ແລ້ວກໍລົງມາ ແລ້ວກໍປ່ຽນ ແລ້ວກໍລາກອັນ ລາກເຄື່ອງຂອງຕົວເອງຍ້າຍໄປອີກຫ້ອງໜຶ່ງ. ພໍດີອັນຫ້ອງເຂົາວ່າບໍ່ຕ້ອງປິດເດີ ເປີດໄວ້ຈັ່ງຊັ້ນແຫຼະ ຫ້ອງນັ້ນວ່າຊັ້ນ, ຫ້ອງນັ້ນກໍເປີດໄວ້ຈັ່ງຊັ້ນແຫຼະ ແລ້ວກໍບໍ່ປິດ. ແລ້ວກໍຊິປະມານນັ້ນເນາະ. ຫຼັງຈາກນັ້ນ ຈົນວ່າເຊັກເອົາອີ່ຫຍັງແລ້ວຮຽບຮ້ອຍ ໄປກິນເຂົ້າກິນຫຍັງແລ້ວ ແລ້ວສົ່ງອີ່ພໍ່ຂຶ້ນລົດແລ້ວເນາະ, ເຈົ້າຂອງກໍເດີນທາງອອກມາ ຈົນມາຮອດບ່ອນດ່ານ, ຮອດບ່ອນດ່ານ ແລ້ວກໍເລີຍດ່ານເຂົ້າມາເນາະ, ເລີຍດ່ານອອກມາໜ້ອຍໜຶ່ງ ພໍ່ຢູ່ຫັ້ນຈັ່ງເວົ້າວ່າ ຮູ້ບໍ່ວ່າຂ້ອຍເຈີອີ່ຫຍັງຊີ້ນະ. ເພິ່ນຈັ່ງເລົ່າໃຫ້ຟັງ ເພາະລາວບໍ່ເລົ່າໃຫ້ຟັງ ເພາະວ່າລາວຢ້ານເຮົາເນີ້ຍຊິຢ້ານຫັ້ນນະ, ລາວກໍເລີຍບໍ່ເລົ່າໃຫ້ຟັງ. ຄັນເລົ່າໃຫ້ຟັງແນ່ນອນພວກເຈົ້າຕ້ອງຢ້ານ ຫຍັງປະມານນີ້ນະ. ຊຶ່ງຫຼັງຈາກລາວເລົ່າອີ່ຫຍັງແລ້ວນະ ເຈົ້າຂອງກໍຈັ່ງມາໄປເອະຕັ້ງແຕ່ຄັ້ງແລກເນາະ ທີ່ອັນເຂົ້າໄປຫ້ອງ ໄອ້ທີ່ວ່າອັນພາອີ່ພໍ່ໄປກິນເຂົ້າກັບມາແລ້ວລະ ປົກກະຕິນີ້ມັນຕ້ອງໃຊ້ຣີໂມດເປີດເນາະ, ອັນເປີດໂທລະທັດນະ ມັນຕ້ອງໃຊ້ຣີໂມດເປີດ ແລ້ວມັນຕ້ອງສຽບກາດກ່ອນ ແລ້ວຈັ່ງໃຊ້ຣີໂມດເປີດ ມັນຈັ່ງຊິໄດ້ຫັ້ນນະ. ເຈົ້າຂອງກໍເລີ່ມມາເອະໃນເວລາລາວເວົ້າ ເອົ້າ ແມ່ນຊະບໍ? ເອີ ເປັນຫຍັງເຈົ້າບໍ່ເວົ້າໃຫ້ຟັງ? ອັນຂ້ອຍກໍວ່າຢູ່ ເປັນຫຍັງອັນກາດບໍ່ສຽບ ກໍຄືວ່າອັນໂທລະທັດຄືເປີດຊັ້ນນະ. ປົກກະຕິນີ້ມັນຕ້ອງອັນສຽບກາດກ່ອນນະ ມັນຈັ່ງຊິເປີດໝົດທຸກຢ່າງເດ້ຊັ້ນ. ໂທລະທັດນີ້ນະ ເຮົາກໍປິດຣີໂມດບໍ່ແມ່ນຫວາ? ຖ້າເຮົາປິດຣີໂມດ ມັນກໍຕ້ອງໃຊ້ຣີໂມດເປີດບໍ່? ເພິ່ນກໍວ່າ ເອີ ຊັ້ນ. ເຈົ້າຄືບໍ່ເວົ້າຊັ້ນ? ໂອ້ ຄັນເວົ້າເຈົ້າກໍຢ້ານໂຕຊັ້ນເດ ກໍເລີຍບໍ່ເວົ້າຫັ້ນນະ. ຈາກນັ້ນມາກໍມາເອະຂໍ້ທີສອງອີກເນາະ. ເອີ ແຕ່ວ່າກໍຈັ່ງມາຮູ້ຕອນຄັ້ງທີສອງ ຕອນມາແລ້ວກໍຊິແມ່ນເຂົາບໍ່ໃຫ້ນອນຢູ່ຫັ້ນບໍ ຫຼືຈັ່ງໃດນີ້ແຫຼະ ກໍເລີຍບໍ່ໃຫ້ແບບ ບໍ່ໃຫ້ມີໄຟເນາະ. ເຮັດຈັ່ງໃດກໍບໍ່ໄດ້ໃດ໋. ແລ້ວອັນເຈົ້າຂອງລົງໄປ ຕອນໄປເຊັກອິນ ເຈົ້າຂອງກໍວ່າຊື່ວ່າ ອັນໄຟໂອເຄໄດ້ບໍ່ວ່າຊັ້ນນະ. ອັນລາວກໍຍັງຢູ່ເດ້ເນາະ ຊ່ວງເຊົ້າຍັງບໍ່ໄດ້ປ່ຽນກະ. ລາວວ່າ ເອີ ໄດ້ແລ້ວວ່າຊັ້ນ ລາວວ່າຊັ້ນ. ເຈົ້າຂອງກໍບໍ່ໄດ້ເອະໃຈໃດ໋. ເອີ ບໍ່ໄດ້ເອະໃຈ ບໍ່ໄດ້ຫຍັງລະ ຈົນວ່າພໍ່ຢູ່ຫັ້ນເວົ້າໃຫ້ຟັງ ຈັ່ງວ່າມາ ເອີ ແມ່ນຫວາ ແມ່ນຫວາ ເສຍກໍງົງຢູ່ໄດ໋ວ່າ ກັບມີແປກໃຈຢູ່ວ່າ ເອົ້າ ໂທລະທັດມັນກໍຕ້ອງໃຊ້ຣີໂມດເປີດບໍ່ແມ່ນຫວາ? ສອງມາກາດກໍບໍ່ທັນໄດ້ສຽບແມ່ນຫວາ? ກະມີເອະຢູ່ຕັ້ງ ແຕ່ວ່າບໍ່ໄດ້ສົງໄສອີ່ຫຍັງ ເພາະວ່າເຮົາກະເຄີຍໄປນອນຕະຫຼອດຫັ້ນນະ ແຕ່ວ່າບໍ່ໄດ້ນອນຊັ້ນນັ້ນ. ມີເທື່ອໜຶ່ງກະເຄີຍໄປກັບອີ່ພໍ່ນັ້ນແຫຼະ ກະນອນຢູ່ຊັ້ນນັ້ນແຫຼະ ແລ້ວກະຢູ່ຫ້ອງນັ້ນແຫຼະ. ເອີ ນອນຢູ່ຫ້ອງນັ້ນແຫຼະ ແລ້ວກະຊັ້ນນັ້ນແຫຼະ ແຕ່ວ່າອີ່ພໍ່ບໍ່ໄດ້ເວົ້າຫຍັງເດ້. ຊຶ່ງວ່າອີ່ພໍ່ຫັ້ນລາວບໍ່ກ້າຢູ່ຜູ້ດຽວ ບໍ່ຍອມຢູ່ຜູ້ດຽວ ບອກວ່າ ພໍ່ ອີ່ພໍ່ຢູ່ຜູ້ດຽວເບິ່ງ ອັນດຽວລູກຊິໄປເຮືອນເອື້ອຮັກເດີ ດຽວລູກຊິເອົາອັນຂອງກິນມາຝາກຊັ້ນນະ. ເຈົ້າຂອງຄິດວ່າຊິໄປຫາເອື້ອຮັກ ແລ້ວກະຊິພາໄປອັນ ພາອັນຫຍັງເກາະ ໄປຫາເອື້ອຍຮັກ ແລ້ວໃຫ້ເອື້ອຍຮັກພາໄປທ່ຽວຊີ້ເນາະ ໄປນັ່ງອັນຫຍັງຊີ້ນະ ລາວຊິພາໄປທ່ຽວໄປຫຍັງຊີ້ນະ. ແລ້ວຄວາມຮູ້ສຶກກໍຄືສັງຫອນໃຈເນາະ ສັງຫອນໃຈ ຄິດຮອດອີ່ພໍ່ ເພາະວ່າລາວກໍຢ້ານ ລາວຢ້ານ ລາວຫຼົງຫັ້ນນະ ອັນກວ່າຊິກ່ອມລາວອັນຢູ່ຜູ້ດຽວໄດ້ຫັ້ນ ໂອ້ຍ ອີ່ພໍ່ລາວບໍ່ຢາກຢູ່ ຄືລາວກໍບໍ່ເວົ້າໃຫ້ເຮົາຟັງໄດ໋ ພໍ່ວ່າຊັ້ນ ຄືພໍ່ຮູ້ສຶກວ່າບໍ່ປອດໄພນະ ອີ່ພໍ່ບໍ່ຢາກຢູ່ຄົນດຽວນະ ໂອ້ຍ ຜູ້ດຽວໜຶ່ງພໍ່ເອີຍ ຄັນໄປແລ້ວອີ່ພໍ່ກໍບໍ່ຢາກໄປນັ່ງ ເຮົາໄປແລ້ວໄປນັ່ງດົນໄດ໋ວ່າຊັ້ນ ບອກລາວ. ກໍຫ້ອງນັ້ນແຫຼະ ທີ່ມື້ນັ້ນໄປພັກຫັ້ນເນາະ ແຕ່ວ່າມື້ນັ້ນຫັ້ນເປີດໄຟ ແຕ່ເຈົ້າຂອງກໍບໍ່ໄດ້ເອະໃຈ ບໍ່ໄດ້ຫຍັງຫັ້ນນະ ແຕ່ວ່າກໍມີແບບວ່າ ອັນ ເຂົ້າໄປກໍມີເວົ້າຢູ່ວ່າ ອັນມື້ນີ້ມາພັກຜ່ອນມາອີ່ຫຍັງເດີ ຄັນມີຫຍັງກໍຢ່າກວນເດີ ອີ່ຫຍັງຊີ້ນະ. ເຈົ້າຂອງມື້ນັ້ນຫັ້ນໄປກໍບໍ່ຮູ້ດອກວ່າມັນຊິມີເຫດການແບບນີ້ຫັ້ນນະ. ແລ້ວກໍອີ່ພໍ່ກໍຢ້ານ ອີ່ພໍ່ກໍໄດ້ເວົ້າໃຫ້ຟັງຢູ່ວ່າ ມີສຽງກອກແກກກອກແກກ ສຽງຍ່າງ ສຽງຫຍັງ ແຕ່ວ່າລາວຄິດວ່າເປັນຫ້ອງຂ້າງໆ ບໍ່ອີ່ຫຍັງຊີ້ນະ. ລາວວ່າປະຕູເຮືອນຫັ້ນ ເອີຍ ປະຕູເຮືອນວ່າ ປະຕູຫ້ອງຫັ້ນ ຄືບໍ່ປອດໄພ ລາວ ປະຕູຫ້ອງມັນໜາບໍ່ ຄືວ່າມີຄົນມາເຄາະ ເພິ່ນວ່າ ມີຄົນມາເຄາະ ຄືມີສຽງເຂົ້າມາ ລາວວ່າຊີ້ນະ. ແຕ່ວ່າເຮົາກໍບໍ່ໄດ້ເອະໃຈນະ ຈົນນີ້ແຫຼະ ຈົນມື້ມາສົ່ງກໍຍັງໄປນອນຊັ້ນນັ້ນຄືເກົ່ານະ ໄປນອນຊັ້ນນັ້ນ ແລ້ວເຈົ້າຂອງເປັນຄົນໄປນອນຫ້ອງນັ້ນບັດນີ້ ແລ້ວພໍຢູ່ຫັ້ນຈັ່ງເຈີຫັ້ນນະ ກໍຊິປະມານນີ້ເນາະ. ແຕ່ວ່າອັນຖ້າໄປກໍ ແລ້ວກໍຈັ່ງມາເວົ້າໃຫ້ນ້ອງສາວຟັງ ນ້ອງສາວວ່າ ມັນມີໄດ໋ ເພາະວ່າມັນເຄີຍມີປະຫວັດມາແລ້ວຫັ້ນນະ ຊັ້ນນັ້ນຫັ້ນນະ ວ່າຊັ້ນເດ. ຈັ່ງມາເອະໃຈແມ່ນວ່າຊັ້ນ ເຈົ້າຂອງບໍ່ຮູ້ເລື່ອງເດເນາະ ກໍຊິປະມານນັ້ນເນາະ. ກໍນັ້ນແຫຼະ ຜູ້ໃດໄປກໍເຊັກໆເບິ່ງແດ່ເດີນະ ເພາະຫ້ອງນັ້ນ ເພາະວ່າຢູ່ຫັ້ນກໍແບບວ່າ ດ້ວຍຄວາມສະດວກສະບາຍ ເຮົາກໍບໍ່ໄດ້ສົນໃຈດອກ ເຮົາກໍບໍ່ໄດ້ເຊັກຫັ້ນນະ. ກໍນີ້ແຫຼະເຫດການທີ່ເຈີ ຕອນນັ້ນອີ່ພໍ່ກໍບໍ່ເວົ້າຫຍັງ ກໍຊຶ່ງເຈົ້າຂອງກໍຈັ່ງ ນີ້ແຫຼະ ພໍຢູ່ຫັ້ນມາເວົ້າ ແລ້ວກໍຈັ່ງມາເອະ ພໍມາເອະແລ້ວກໍ ນີ້ ສົມພໍອີ່ພໍ່ມາມື້ນັ້ນ ລາວບໍ່ຢາກຢູ່ຜູ້ດຽວຊັ້ນ. ຊຶ່ງອັນເຈົ້າຂອງ ຕອນເຈົ້າຂອງກັບມາເນາະ ມາເຄາະຫ້ອງ ລາວກໍຍ່າງໄປເບິ່ງກ່ອນໄດ໋ ຈັ່ງໄປເປີດນະ ອີ່ພໍ່ກໍຍັງບໍ່ນອນ ອີ່ພໍ່ລາວກໍບໍ່ຍອມນອນເດ້ ລາວກໍຊິນອນ ອັນ ລາວວ່າ ລາວກໍຊິນອນເຮັດໂຕຕົງໆ ແລ້ວກໍບໍ່ອັນນັ້ນ ບໍ່ປິດໄຟ ບໍ່ປິດຫຍັງຫັ້ນນະ ລາວກໍເປີດໄຟໄວ້ ບໍ່ປິດໄຟປິດຫຍັງ ລາວກໍເປີດໄຟໄວ້ໝົດ ອັນ ໄວ້ໝົດເລີຍນະ ທັງຫ້ອງນ້ຳ ທັງອັນນັ້ນແຫຼະ ແລ້ວກໍເຮັດນອນຕະແຄງເບິ່ງທາງປະຕູນະ ລາວຮູ້ສຶກລາວນອນບໍ່ຫຼັບ ລາວຮູ້ສຶກວ່າບໍ່ປອດໄພ ລາວວ່າຊີ້ນະ ກໍເລີຍວ່ານັ້ນແຫຼະ ຈັ່ງວ່າມານອນລອບນີ້ ອັນພໍຢູ່ຫັ້ນເຈີ ຈັ່ງວ່ານຶກຍ້ອນໄປຫັ້ນນະ ເລື່ອງກໍຊິມີປະມານນີ້ເນາະ. ນີ້ຄື EP 2.